ໄອໂຟນ 11 ລາຄາເທົ່າໃດ? ອໍ ພໍດີແມ່ນອ້າຍໂຕນີ້ເນາະ ຖາມມາວ່າ ໄອໂຟນ 11 ລາຄາເທົ່າໃດ? ດຽວຈະມາຕອບໃຫ້ເດີວ່າ ໄອໂຟນ 11 ເນາະ ຕອນນີ້ມີລາຄາໃດແດ່ເນາະ ມາເບິ່ງກັນເລີຍ. ສະບາຍດີ ຂ້ອຍ ນິກເດີ. ໄອໂຟນ 11 ເນາະ ເປັນຫຍັງຈຶ່ງເປັນລຸ້ນທີ່ຍັງໜ້າໃຊ້ຢູ່ໃນປີ 2025 ນີ້? ມາເບິ່ງກັນເລີຍ. ຈຸດຫຼັກໆຂອງມັນເນາະ ຈະມີສາມຈຸດເລີຍເດີ ທີ່ຍັງເປັນລຸ້ນທີ່ຍັງໜ້າໃຊ້ຢູ່ຂອງໄອໂຟນ 11. ໜຶ່ງ ມາເບິ່ງ ໄອໂຟນ 11 ເພິ່ນໃຫ້ຄວາມຈຸມາ 3180 ມິລລີແອມ. ສອງ ກໍຄືຄວາມສະຖຽນຂອງຊິບ ກໍຄື A13 Bionic ເຖິງວ່າຈະເປັນຊິບເກົ່າ ແຕ່ປະສິດທິພາບການໃຊ້ງານກໍຍັງໃຊ້ໄດ້ທົ່ວໄປເລີຍ ສາມາດໃຊ້ໄດ້ທຸກແອັບໃນປັດຈຸບັນນີ້ເນາະ. ສາມ ກໍຄືກ້ອງວິດີໂອເນາະ ຍັງຖ່າຍແບບສະມູດເນາະ ຖ່າຍຮູບຢູ່ກາງແຈ້ງໄດ້ສະບາຍເລີຍ ບໍ່ມີບັນຫາເລື່ອງນີ້ເນາະ. ສາມເຫດຜົນຫຼັກໆນີ້ເນາະ ຈຶ່ງເຮັດໃຫ້ໄອໂຟນ 11 ເນາະ ເປັນລຸ້ນທີ່ຄົນນິຍົມຫຼາຍເນາະທຸກຄົນ. ແລະອີກຢ່າງຄື ໄອໂຟນ 11 ເນາະ ສາມາດອັບ iOS 26 ໄດ້ຢູ່ເດີໃນປັດຈຸບັນນີ້ເນາະ. ຖ້າທຽບກັບລາຄາມືສອງໃນປັດຈຸບັນນີ້ຄືແບບໂຄດຖືກເລີຍ ຖ້າທຽບກັບປະສິດທິພາບທີ່ໄດ້ມາເນາະ. ເລີ່ມຕົ້ນພຽງ 3,200,000 ກີບເທົ່ານັ້ນເດີ ໄອໂຟນ 11 ເນາະ. ໃຜເນາະທີ່ຢາກໄດ້ລາຄາໂປຣໂມຊັນຊ່ວງນີ້ເນາະ ພາກັນຮີບເຂົ້າມາຈັດເລີຍເດີ. ສົນໃຈລອງຕິດຕໍ່ເຂົ້າມາ ເບີຢູ່ກ້ອງໜ້າໂປຣໄຟນີ້. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມ ກົດແຊຄລິບນີ້ ແລະຄອມເມັນມາເດີ ຢາກໃຫ້ຣີວິວລຸ້ນໃດ ຫຼືບໍ່ເຂົ້າໃຈບ່ອນໃດເນາະ ສາມາດຄອມເມັນສອບຖາມໄດ້ເດີ. ຖ້າສົນໃຈກໍຂຽນວ່າສົນໃຈມາເລີຍໄວໆ.